ໂອ້ ເພິ່ນປູກະໂຫຼ ພີ່ນ້ອງເອີຍ. ໂອ້ ງາມຄັກໆ ບາດນີ້. ໂອ້ຍ ຄືງາມແທ້ ອ່າງນ້ຳ ພີ່ນ້ອງເອີຍ. ພໍດີເລີຍ ພໍດີງາມເລີຍ. ໄວ້ນຳຟ້າເຂົ້າມານອນຢູ່ນີ້. ເຂົ້າມານອນພີ້ຕິ. ເພິ່ນຊິແລ້ວແມ່ນງ່າຍ ພີ່ນ້ອງເອີຍເນາະ. ແຕ່ວ່າເພິ່ນຍິງງາມເດ້ ພີ່ນ້ອງເອີຍ ຄັກນີ້. ສັງກະສີທີ່ເຫຼືອບໍ່ ລາວລົບໃຫ້ບໍ່? ຄືຊິແມ່ນ ແມ່ນບໍ່? ຮະ? ສັງກະສີບໍ່ເຫຼືອນະ ຄືວ່າ ບໍ່ເຫຼືອ ສັງກະສີບໍ່ເຫຼືອ. ສີນີ້ມີແຕ່ວ່າຊິທາເອງ ພີ່ນ້ອງເອີຍເນາະ. ມີແຕ່ບ່າວແກ້ວຊິພານ້ອງໆເພິ່ນທາເອງ. ຊິພາທາດອກ. ໄດ້ຖຽງມັນຫັກບໍ່? ເສົາຫັກ ເສົາຫັກ. ອັນນີ້ອັນນັ້ນຕີອັນຂວາງມັນລົງແລ້ວເສົາຫັກ. ຫັກເສົາໜຶ່ງ. ຫັກເສົາໜຶ່ງ ສະແດງວ່າປິດຈອບແລ້ວເນາະ ຫ້ອງນ້ຳເຮົາເນາະ. ໂດຍ ຖື ວ່າລຽບຮ້ອຍແລ້ວການເຮັດ ແຕ່ວ່າຍັງທາສີຊື່ໆ. ອ້າຍນຸ່ນກໍທາເປັນຢູ່ຕິສີ? ຈັກ ບໍ່ເຄີຍເຫັນລາວທາ. ຊິພາທາດອກ ຈະທາໜ້າໃຜກ່ອນ? ບໍ່ ໃຫ້ໜ້າຂາວແດ່. ຜູ້ໃດໜ້າຂາວ? ວ່າ ຜູ້ໃດໜ້າດຳຕ້ອງທາອີກ. ຂ້ອຍນີ້ແຫຼະໜ້າດຳ. ໂອ້ຍ ຖາມແລ້ວບໍ່? ພໍດີ ຖາມຄູ່ມື້. ມື້ເຊົ້ານີ້ປ້າມາປຸກ ປ້າ ເຂົາມາຖາມເອົາເງິນໄດ້ຫວາ. ເຮົາຍັງບໍ່ທັນຕື່ນນອນເນາະ. ເຂົາຢາກໄດ້ແລ້ວ ເຮັດຫ້ອງນ້ຳມັນຊິເຮັດຊື່ໆ ເຂົາວ່າ. ເຂົາຢາກໄດ້ ເຂົາວ່າເຂົາຢາກໄດ້ເງິນແລ້ວ ເຮັດຫ້ອງນ້ຳມັນຊິເຮັດໃຫ້ຊື່ໆ ເຂົາວ່າ. ອໍ ກໍເຂົ້າໃຈ ແຕ່ວ່າຂ້ອຍກໍຍັງບໍ່ທັນມາເດ້ ຂ້ອຍກໍຄາວຽກ. ເຮົາກໍມີແຕ່ວ່າ ກໍບໍ່ແມ່ນຊິບໍ່ໃຫ້ ບ່າວແກ້ວຍັງບໍ່ທັນມາ. ບໍ່ວ່າຕິ ມາເວົ້າອອກຈັ່ງຊັ້ນເລີຍ. ແມ່ລາວ ເມຍ ໂດຍ ເມຍລາວນີ້ ໂດຍ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີບ່າວແກ້ວເປີດຄລິບ ເປີດພາບໄປຢູ່ທີ່ບ້ານນ້ອງຟ້ານ້ອງງາ ພີ່ນ້ອງເອີຍເນາະ. ບ່າວແກ້ວມາເບິ່ງຊ່າງເຮັດອັນນ່າຫ້ອງນ້ຳ ພີ່ນ້ອງເອີຍເນາະ. ຖືວ່າທາງນ້ອງໆເພິ່ນໂທມາບອກວ່າ ເພິ່ນເຮັດລຽບຮ້ອຍແລ້ວ ພີ່ນ້ອງເອີຍ ກະຕາມສະພາບນີ້. ໂຕ ເພິ່ນເຮັດແລ້ວແຕ່ມື້ໃດນີ້ນາງ? ໂດຍ ສະບາຍດີເດີ. ເພິ່ນເທອອກເນາະ ປູນບໍ່ໄດ້ເຫຼືອຕິ? ເຫຼືອໜ້ອຍດຽວ ຊິເຮັດແນວໃດນີ້? ຍັງໜ້ອຍດຽວ ປູນ ພີ່ນ້ອງເອີຍ. ໃຊ້ງານໄດ້ຢູ່ຕິບັດນີ້? ອາບແລ້ວ ອາບແລ້ວບໍ່? ໃສ່ໄຂ່ເບິ່ງດູ. ໂອ້ ງາມອີ່ຫຼີເນາະ. ໂອ້ ເພິ່ນປູກະໂຫຼ ພີ່ນ້ອງເອີຍ. ໂອ້ ງາມຄັກໆ ບາດນີ້. ໂອ້ຍ ຄືງາມແທ້ ອ່າງນ້ຳ ພີ່ນ້ອງເອີຍ. ພໍດີເລີຍ ພໍດີງາມເລີຍ. ໄວ້ນຳຟ້າເຂົ້າມານອນຢູ່ນີ້. ເຂົ້າມານອນພີ້ຕິ? ມານອນລີ້ເຮົາ ມານອນລີ້. ເອົາລະ ນ້ຳຄືຂຸ່ນແທ້. ຍັງບໍ່ໄດ້ ຍັງແບບ ມັນຈັກມັນເປັນ ມັນສີ ເອົາ ສະບູມັນຕົກບໍ່? ຫາ ບໍ່ ຢູ່ນີ້ກະ ຂຸ່ນໝົດ. ຈັກມັນເປັນຫຍັງ ມັນເປັນຊີມັງຕິນີ້. ຈັກ ຊີມັງຍັງບໍ່ທັນອັນນັ້ນໃດ ບໍ່ທັນຄັກ. ໂອ້ ຄັກອີ່ຫຼີເນາະ ເພິ່ນເຮັດເນາະ. ໂດຍ ເພິ່ນຂັດລຽບຮ້ອຍ ພີ່ນ້ອງເອີຍເນາະ. ໂບກກະໂຫຼບໍ່ໄດ້ເຫຼືອບໍ່ລະ? ເຫຼືອຫ້າແຜ່ນ ເຫຼືອຫ້າແຜ່ນ. ໂດຍ ຊິເຮັດຈັ່ງໃດບັດນີ້? ຈັກ ເອົາເວັ້ນເລີຍ ເອົາມ້ຽນ. ໂດຍ ອ້າຍສົມສັກລາວໃຫ້ອັນນ່າ ອັນນີ້ນະ ເພິ່ນໃຫ້ໃສ່ນີ້ອີກ ປູຂຶ້ນເທິງອີກໄດ້ບໍ່? ຢ້ານຊ່າງເຂົາບໍ່ເຮັດລະຕິ? ບໍ່ ຊຸມລາວເວົ້າແລ້ວກໍບໍ່ເຮັດ ບໍ່ເຮັດເລີຍເພິ່ນວ່າ. ໂດຍ ສີກໍບໍ່ໄດ້. ກະຢ່າແຫຼະ ສີນະ ເຮົາທາເອງ. ໂດຍ ບໍ່ມີບັນຫາດອກເລື່ອງສີ. ມື້ໃດມັນແດດ ງາມ ພີ່ນ້ອງເອີຍ. ໂອ້ ແຕ່ລະບ່ອນນະ ເຫັນນັ້ນເຂົາເຈົ້າເຮັດແລ້ວກໍບໍ່ງາມປານນີ້ນະ ມີແຕ່ກໍ່ໆ ແລ້ວບໍ່ໄດ້ໂບກຫັ້ນນະ. ກະໂຫຼກໍບໍ່ໄດ້ປູ. ປູກໍງາມພີ່ນ້ອງເອີຍ ແຈບຄັກ. ບໍ່ຄືຢູ່ເຮືອນນ້ອງສາຍຟ້າ ກະໂຫຼກໍເປີກແລ້ວ ໄປເບິ່ງກະພີ່ນ້ອງເອີຍ. ມາພີ້ຂອງນ້ອງໆນີ້ງາມ. ງາມຄັກ. ເອີຍ ບ່ອນມີຫຍັງແດ່ຢູ່ກະຕ່ານີ້? ມີສະບູ ສະບູ ແລ້ວກະ ສະບູຫຍັງ ມາໃຫ້ເບິ່ງດູ. ແລ້ວກະຫວີ ບໍ່ມີນະ ແລ້ວກະແຟັບ. ໂອ້ຍ ເທົ່ານີ້ໜຶ່ງ. ໂດຍ. ເດັກ. ນີ້ ຢ້ານນ້ອງເຂົາໄປຫຼິ້ນເດ້. ເພິ່ນວ່າຊິຊື້ອັນນະ ກະຈົກໃຫ້ອັນນະ ຕິດໆນີ້ ແວ່ນຫັ້ນນະ. ຊິມາດີນຕົວເອງ ອາບນ້ຳແລ້ວກະ ເຍີງຂຶ້ນມາ ເຍີງ ໂຊຍໜ້າຂຶ້ນມາຕື່ນຕົວເອງກະຕາຍແລ້ວນີ້ ເນາະ. ສວຍງາມ ເບິ່ງ ລອງອັດເບິ່ງດູ. ອັດເບິ່ງ. ຢ່າລັອກໃດ໋. ເດີ ບໍ່ລັອກດອກ. ຄື ຄັກບາດນີ້ພີ່ນ້ອງເອີຍ. ເປັນໃດ ມືດບໍ່? ອັນລັອກກະມີ ເປີດໄດ້ແລ້ວ. ໄດ້ບໍ່? ເປີດເລີຍບໍ່? ເປີດອີກນີ້. ສ່ອງລົງກະງາມພີ່ນ້ອງເອີຍ ນີ້ ຖືວ່າຄັນຝົນຕົກມັນກະບໍ່ຍ້ອຍຫຍັງຕິ? ບໍ່. ຄັກແລ້ວເນາະ. ໂດຍ. ຝົນຕົກ ໂອ້ ຂຶ້ນມານອນພີ້ກະໄດ້ຢູ່ ໄດ້ ເຢັນເນາະ. ເຂົ້າມາແລ້ວກະນັ່ງຫຼິ້ນໂທລະສັບ. ໃຜ? ເອົານອນຢູ່ເຮືອນ. ຄັກຢູ່ ຄັກຢູ່ ງາມບໍ່? ງາມ. ຊຸດງາມເນາະ ເບິ່ງ ໂດຍ ງາມຄັກຢູ່ເດ້ພີ່ນ້ອງເອີຍ. ເບິ່ງຂ້າງນອກກ່ອນພີ່ນ້ອງເອີຍ. ເພິ່ນຍິງແລ້ວເນາະ. ໂດຍ. ບໍ່ໄດ້ເຫຼືອບໍ່? ໄດ້ເຫຼືອແຜ່ນ ສອງແຜ່ນບໍ່ ຫຼືແຜ່ນໜຶ່ງ? ແຜ່ນໜຶ່ງ. ເຫຼືອຈັກແຜ່ນນີ້? ແຜ່ນໜຶ່ງບໍ່ງະ? ແຜ່ນໜຶ່ງ. ເຫຼືອແລ້ວກະເອົາໄປໄວ້ພຸ້ນເດີ ຂອງຕາລາງພຸ້ນເດີ. ໂດຍ. ຍາມມັນປຽກແລ້ວມັນຊິດອກ. ແຜ່ນໜຶ່ງບໍ່? ໂດຍ. ແຜ່ນໜຶ່ງເຂົ້າໄປພຸ້ນ. ຄືສັ້ນ ມັນມີຈັກແຜ່ນກໍ ຫ້າບໍ່? ເຮົານັບນະ. ຫົກ ຫົກຕິງະ? ຫົກບໍ່? ຫົກເນາະ. ຫົກໄປໃສເບິດຊະ? ແມ່ນບໍ່? ບໍ່ແມ່ນຕິ. ສາມ. ສາມ. ຫົກຫຼືສີ່? ສາມ. ສີ່. ສີ່ບໍ່? ປະມານສາມນີ້ແຫຼະ. ສາມເອງວ່າ. ສາມຫຼືສີ່? ສີ່ຕິບໍ່? ເປັນກະລືມເລີຍ. ໂບະ. ນ້ຳນີ້ອອກ. ນ້ຳອັ່ງເນາະ. ເດັກນ້ອຍເປັ່ງນ້ຳນີ້. ເດັກນ້ອຍເປັ່ງນ້ຳບໍ່? ມັນອອກດີຢູ່ບໍ່ເວລາເຮົາໃສ່? ໂດຍ ເປັ່ງນີ້ແຫຼະ. ໂທມເລີຍດຽວນີ້ ເດັກນ້ອຍເອົາມາຫຼິ້ນແລ້ວກະເປັ່ງເນາະ. ເປັ່ງເນາະ. ຝານັ້ນກະຄືກັນ. ເອົາ ທາງນີ້ຄືຖົມເອີຍ ຄືຖົມຊະ ຖົມມັນກະເປື້ອນແຫຼະ ຖົມນະ. ຮະ ກະຊິເປັ່ງໃຫ້ຜູ້ເດ້ ເຮົາບໍ່ເປັ່ງວັນນີ້ ລາວຊິໄປເຮືອນລາວ ລາວຊິ. ຢ້ານມັນໄປເຮືອນລາວພຸ້ນບໍ່? ໂດຍ. ແລ້ວຊິເຮັດຈັ່ງໃດບາດນີ້ ຄັນບໍ່ໃຫ້ໄປ ກະນີ້ແຫຼະ ລະບາຍອອກທາງນີ້ບໍ່ໄດ້ບໍ່? ເຮັດເປັນຮ່ອງ. ຍັງບໍ່ໄດ້ຂຸດ. ນີ້ແຫຼະ ຂຸດນີ້ແຫຼະ. ໂອ້ ຂຸດນີ້ກະມັນບໍ່ມາ ຕິ ໄດ້ບໍ່? ຄັນບໍ່ຂຸດນີ້ ມັນຊິຖ້ວມພຸ້ນແຫຼະ. ໃຜຖົມ? ຈັກ ປານົນ. ມັນບໍ່ໄຫຼຮອດພຸ້ນດອກ. ປານົນຊິໄດ້ ປານົນໄປນາກະເຊົາ. ບໍ່ ລາວຖົມມື້ວານນີ້. ເຫັນບໍ່? ບໍ່ ມັນບໍ່ຖ້ວມຮອດພຸ້ນດອກ ຄັນເວລາຝົນຕົກມານະ. ໂດຍ. ມີແຕ່ມັນກະໄຫຼນີ້ ມັນກະດູດເອງ. ບັນຫາທີ່ມັນເຕັມ ມັນບໍ່ເຕັມດອກເນາະ. ໂດຍ. ສາມທໍ່ແຫຼະ ເປັນຫົກ ຊິເຕັມ. ໄດ້ໃຊ້ງານໄດ້ຈັກມື້ລະ? ສອງ. ສອງ. ພໍດີບ່າວແກ້ວກະບໍ່ໄດ້ມາສອງມື້ ສາມມື້ແລ້ວ. ສາມ ພີ່ນ້ອງເອີຍ. ສາມມື້. ພໍດີບ່າວແກ້ວກະຄາວຽກແດ່ພີ່ນ້ອງເອີຍເນາະ ກະມາລຸງທຸງຕິ່ງກະຢູ່ພຸ້ນກະໄດ້ ເຮັດວຽກ ເຮັດເອກະສານເພື່ອຊິແລ້ວແມ່ນງ່າຍພີ່ນ້ອງເອີຍເນາະ. ແຕ່ວ່າເພິ່ນຍິງງາມເດ້ພີ່ນ້ອງເອີຍ ຄັກດີ. ສັງກະສີທີ່ເຫຼືອບໍ່ ລາວລົບໃຫ້ບໍ່? ຄືຊິແມ່ນ ແມ່ນບໍ່? ຮະ? ສັງກະສີບໍ່ເຫຼືອນະ ຄືວ່າ ບໍ່ເຫຼືອ. ສັງກະສີບໍ່ເຫຼືອ. ສີນີ້ມີແຕ່ວ່າຊິທາເອງພີ່ນ້ອງເອີຍເນາະ ມີແຕ່ບ່າວແກ້ວຊິພານ້ອງໆເພິ່ນທາເອງ ຊິພາທາດອກ ບໍ່ຍາກສ່ຳທາສີ. ນ້ອງແມ່ນເດີ ນ້ອງແມ່ນໄປ. ບໍ່ຖົມກະຢ່ານີ້ເດີ ຂວດອອກເດີ ໂຕນີ້ນະ. ແມ່ງຂີ້ຂຸມລຸກມາ. ຍິນບໍ່? ຮະ? ໂຕນີ້ນະ ຂວດອອກເດີ ບໍ່ຖົມກະຢ່າ ມັນຊິຂີ້ຮ້າຍນະ. ໂດຍ. ເພາະວ່າເພິ່ນໂບກແລ້ວເດ້ ເອົາຂວດອອກກະໄດ້ ມີແຕ່ຖົມຄືນໄປພຸ້ນ. ໂດຍ. ມັນຂີ້ຮ້າຍແມ່ນບໍ່? ໂດຍ. ເພິ່ນໂບກໃຫ້ແລ້ວ ມີແຕ່ເຮົາທາສີຫັ້ນ ເພາະວ່າເຮົາບໍ່ໄດ້ກັນເປື້ອນ ມັນແຄບແລ້ວ. ເພິ່ນເທ ທອອກແລ້ວພີ່ນ້ອງເອີຍ ປະມານແມັດກວ່າແຫຼະ ເພິ່ນເຮັດໃຫ້ ກະບລັອກກະເຫຼືອສາມກ້ອນບໍ່? ໂດຍ. ສາມກ້ອນ. ກ້ອນເຄິ່ງໜຶ່ງເອົາໄປນັ່ງເສຍຫຍ້າວັນນີ້. ຫຶ? ເອົາເຄິ່ງໜຶ່ງເອົາໄປນັ່ງເສຍຫຍ້າຢູ່ຫັ້ນ. ອົກຫັກເພິ່ນວ່າ. ອົກຫັກ. ອົກຫັກຄຸງ. ອົກຫັກເສຍຫຍ້າ ກະຄັກຢູ່ ມື້ໃດອົກຫັກລະໄປເສຍຫຍ້າໜ້າບ້ານນີ້ເດີ. ມີແຕ່ຮອຍຕີນ ຮອຍຕີນຄົນບໍ່? ມີຮອຍຕີນ. ທາສີແຮ່ງງາມແລ້ວບັດນີ້ເນາະ. ເພິ່ນໂບກກໍງາມພີ່ນ້ອງ. ອີແມ່ຮ້າຍວ່າ. ຫຶ? ແມ່ຮ້າຍເສຍຫຍ້າ. ຮ້າຍຫຍັງ? ຮ້າຍວ່າເປັນບ້າໃຫ້ງົວກິນ ເງິນໃຫ້ງົວກິນ. ອໍ. ເສຍ. ເອົາໄວ້ງົວກິນ ກໍດີຄືກັນ. ເອົາໄປເສຍອອກ. ຄັກອີ່ຫຼີເນາະພີ່ນ້ອງ. ກວ້າງ. ກວ້າງ. ກວ້າງເນາະ. ສ່ຳເຮືອນເຮົາຫຼັງໜຶ່ງ. ສ່ຳແລ້ວ ກາຍມາສ່ຳອີກ. ຫຼັງເທົ່າໃດ? ຫຶ? ຮະ? ຫຼັງໃດ? ເຮືອນຫຼັງໃດ? ສ່ຳເຮືອນຫຼັງໃດວະ? ໝາຍເຖິງ ໝາຍນີ້ ຄືເຮືອນເລີຍ. ຄືເຮືອນ. ນີ້ມານັ່ງ ມາຢືນ. ສ່ຳ. ນ້ອຍ. ໃຫຍ່ກວ່ານີ້. ນ້ອຍກວ່າ ອັນນີ້ ສອງຄົນເນາະ ສອງຜົວເມຍພໍດີເນາະ ຫ້ອງ. ຄັກເນາະ. ເປັນຈັ່ງໃດຕາກ້າ ໄຖແລ້ວບໍ່ນານະ? ເອື້ອຍນົນຍັງໄປເຮັດເຖງ ຫາກະເອົາອັນໄປເຮັດເຖງມື້ນີ້. ລາວມາແລ້ວບໍ່? ໂດຍ ມາມື້ຊືນນີ້. ມາກໍວ່າບໍ່ໄດ້ເງິນຫັ້ນເດ້. ຮະ? ບໍ່ໄດ້ເງິນຫັ້ນເດ້. ໄດ້ແຕ່ຄ່າລົດ. ໄດ້ແຕ່ຄ່າລົດ. ໂອ້. ໄດ້ແຕ່ຄ່າລົດ. ໂດຍ. ໄປຈັກເດືອນນະ? ບໍ່ຮອດເດືອນ. ບໍ່ຮອດເດືອນ. ໄປເຮັດງານຢູ່ໃສ? ເຂົາມາເຮັດນາ. ໄປເຮັດງານຢູ່ວຽງ. ຢູ່ດອນທີ່ເຮົາໄປຕອນນັ້ນ. ລະອອກໄປເຮັດວຽກຢູ່ວຽງພຸ້ນ. ໂດຍ. ເງິນກໍພໍແຕ່ຄ່າລົດ. ບໍ່ໄດ້ເງິນຊ້ຳ. ໂດຍ. ອ້າຍເຈົ້າບໍ? ໂດຍ. ເປັນຈັ່ງໃດ ຖຽງນະມັນຫັກບໍ? ເສົາຫັກ. ເສົາຫັກ. ອັນນີ້ອານົນຕີອັນຂວາງມັນລົງແລ້ວເສົາຫັກ. ຫັກເສົາໜຶ່ງ. ຫັກເສົາໜຶ່ງ. ກໍເລີຍໄປເອົາຢູ່ນາໂຄກອີກ ເຮົາກໍເລີຍມາ ມາປັບຝົນຕົກກໍເລີຍແລ່ນມາ. ແລ່ນເລີຍເນາະ. ໄປເບິດທຸກຄົນບໍ່? ອີແມ່ຫາຍຫາປີມາແຕງ. ຫຶ? ມາແຕງ. ເຈົ້າລັກກິນ? ບໍ່ ປີໃໝ່ຟ້າເຮົາບໍ່ກິນ. ຫາຍເລີຍ. ລາວຫາຍ ອີຫຍັງມັນຍັງນ້ອຍ. ບໍ່ ລາວສ່ຳແຂນເດ້. ສ່ຳໃດ? ສ່ຳແຂນນີ້ຫາ ສ່ຳນີ້. ແຂນນັ້ນແຫຼະ. ນັ້ນບໍ່ແມ່ນລາວແພງບໍ່? ເອົ້າ. ລາວແພງໄວ້ກິນ ບັດມັນໃຫຍ່ ກັບເອົາໄວ້ຂາຍພ້ອມ. ນັ້ນແຫຼະ ຂີ້ຄ້ານປູກ ແລ້ວກໍຫາຍແລ້ວ. ວ່າໄປເອົາໜ້ອຍດຽວ. ບໍ່ ໜ້ອຍດຽວ. ໂດຍ ໄປນາຄູ່ມື້ກະໄປເຫັນຢູ່ຄູ່ມື້ ແຕ່ບໍ່ເອົາ. ຊອມເບິ່ງລະ. ຊອມເບິ່ງ ໄປມື້ນີ້ນ້ອງບິດກິນ. ພໍດີຂ້ອຍຍັງຊິຊື້ອັນນ່າ ໄຟໂຊລາເຊວມາອີກ. ມີແຕ່ເອົາໂຄມເຂົ້າໄປຍັງ ກາງຄືນ. ຂ້ອຍຍັງບໍ່ທັນເອົາມາ. ມື້ຄືນນີ້ຟ້າຈະໄປການ ເຄາະປະຕູຕຸ້ມ. ໂຢ. ຝົນຕົກບໍ່ມື້ຄືນ? ບໍ່. ຈະໄປການ. ບໍ່ໄດ້ຕົກເລີຍບໍ່? ມີແຕ່ລົມພັດໂຄດແຮງ. ຈັ່ງໃດຊິໄດ້ກິນເຂົ້າບໍ່ປີນີ້ນະ ຄືຝົນບໍ່ຕົກ? ໂອ້ຍ ອີແມ່ເພິ່ນຊິຫວ່ານເອົາ. ຊິຫວ່ານເອົາ. ຫວ່ານແຖວລຸ່ມ. ລຸກແລ້ວມື້ປີນີ້ນະ. ຫວ່ານກະຄືບໍ່ຢອດ. ບໍ່ຫວ່ານ ເອົາຜັກຫວານ. ຢອດມັນງາມເດ້ເຂົ້າ. ມັນແພງບໍ່? ແພງຕິຢອດເນາະ. ຫວ່ານເອົາດີກວ່າ. ມັນຈັ່ງແລ້ວໄວ. ແລ້ວແຕ່ສະດວກແນວໃດກະເຮັດເອົາ. ມັນຫຍັງເລີຍມື້. ເອົ້າ. ສະແດງວ່າປິດຈອບແລ້ວເນາະ ຫ້ອງນ້ຳເຮົາເນາະ. ໂດຍ. ຖືວ່າລຽບຮ້ອຍແລ້ວ ການເຮັດ ແຕ່ວ່າຍັງທາສີຊື່ໆ. ອ້າຍນຸ່ນກໍທາເປັນຢູ່ຕິສີ? ຈັກ ບໍ່ເຄີຍເຫັນລາວທາ. ຊິພາທາດອກ ຈະທາໜ້າໃຜກ່ອນ? ບໍ່ ໃຫ້ໜ້າຂາວແດ່. ຜູ້ໃດໜ້າຂາວ? ວ່າ ຜູ້ໃດໜ້າດຳຕ້ອງທາອີກ. ຂ້ອຍນີ້ແຫຼະໜ້າດຳ. ໂອ້ຍ ພໍດີ ທາສີໄດ໋ ບໍ່ແມ່ນສີທາໜ້າໄດ໋. ອໍ ສີທາຊ່າງຈັກໜ້ອຍ ບໍ່ແມ່ນຊ່າງທາສີ. ສີທາຊ່າງ. ທາບໍ່ເປັນເດ້ ມັນກໍທາເອງ. ຄືນນີ້ສະຫຼອງຄົນດຽວເລີຍ. ຮະ? ຫ້ອງນ້ຳແລ້ວເລີຍເດ້. ເປີດເພງ. ເປີດເພງຢູ່ໃສ? ເປີດເພງຢູ່ໃນຫ້ອງນ້ຳ ອາບນ້ຳ. ສະຫຼອງເລີຍ. ງາມມາເຄາະປະຕູ. ໄອ້ນົນ. ໄອ້ນົນບໍ? ມັນຕຸ້ມມັນເອງນີ້ ເມົາໂຄມມັນນີ້ ດີນເອງ. ສະຫຼອງເລີຍເນາະ ດີໃຈ. ມື້ນັ້ນໄປເຫັນ ກໍດີໃຈສ່ຳໃດ ຫ້ອງນ້ຳນີ້ງາມ ທີ່ສຸດໃນໂລກ. ສຸດໆເລີຍ. ສຸດໃນໂລກບໍ? ໂດຍ. ເຮັດໃດຊິມີເງິນຊຳລະໃຫ້ເພິ່ນ? ບໍ່ຮູ້. ເພິ່ນມາຖາມແລ້ວບໍ? ຖາມຄູ່ມື້. ມື້ເຊົ້ານີ້ປ້າມາປຸກ ປ້າ ເຂົາມາຖາມເອົາເງິນໄດ້ຫວາ. ເຮົາຍັງບໍ່ທັນຕື່ນນອນ. ເຂົາຢາກໄດ້ແລ້ວ ເຮັດຫ້ອງນ້ຳ ມັນຊິເຮັດຊື່ໆ ເຂົາວ່າ. ເຂົາຢາກໄດ້ ເຂົາວ່າເຂົາຢາກໄດ້ເງິນແລ້ວ ເຮັດຫ້ອງນ້ຳມັນຊິເຮັດໃຫ້ຊື່ໆ ເຂົາວ່າ. ອໍ ກໍເຂົ້າໃຈ ແຕ່ວ່າຂ້ອຍກໍຍັງບໍ່ທັນມາເດ້ ຂ້ອຍກໍຄາວຽກ. ເຂົາກໍມີແຕ່ວ່າ ກໍບໍ່ແມ່ນຊິບໍ່ໃຫ້ ແກ້ວຍັງບໍ່ທັນມາ. ກໍວ່າຕິມາເວົ້າອອກຈັ່ງຊັ້ນເລີຍ. ເມຍລາວ. ເມຍ. ໂດຍ. ເມຍລາວນີ້. ໂດຍ. ປ້າມາປຸກ ເອົາປຸກເຮົາບໍ່ຕື່ນ ຈັກລາວເຮັດຫຍັງ ດຶງຂາເຮົາ ເອົາແຫຼະ ເປັນຫຍັງປ້າ ປຸກເຮົາແຕ່ເດິກ ອະລີ. ເຂົາຢາກໄດ້ເງິນຫຼາຍແລ້ວ ນອນບໍ່ຫຼັບເລີຍເຮົາກະ ຕື່ນເລີຍ. ຫຶ? ເຫັນຜີ. ເຫັນຢູ່ໃສ? ຢູ່ກົກໂພນະ ໂອ້ຍ ກົກໂພນີ້. ເອົາລະ ເຮົາເລີຍເຫັນ. ເອົາອີມາອາບນ້ຳ ຮ້ອນແຮງເດ້ ອາບນ້ຳແລ້ວແມ່ເຈັບທ້ອງໄປມາ ປ້າກໍລົງມາ ຄາວນີ້ເຮົາເຂົ້າໄປນອນຫຼິ້ນຢູ່ໃນ ຫຳເຂົ້າໄປຫຼິ້ນຢູ່ໃນ ປ້ານັ່ງຫຼິ້ນຢູ່ຫັ້ນ ເຫັນຄົນດຽວເລີຍ. ແສງ. ແລ້ວກໍຮ້ອງຫຳອອກ. ບໍ່ແມ່ນຜີຕິອັນນະ? ແສງ ກໍແຕ່ວ່າຜີຄືກັນ ຜີປອບ. ຜີ. ຕອນແລກກໍຢູ່ນີ້ແຫຼະ ປິ່ນໄປອີກບາດນີ້ ພຸ້ນຮອດກົກໂພແລ້ວ. ກົກໂພໃຫຍ່ພຸ້ນແລ້ວ. ທຳອິດຢູ່ນີ້. ໂດຍ. ມີໃຜໄດ້ເຫັນ? ເຂົາວ່າເຫັນຄູ່ຄືນ. ເຮົານັ່ງເບິ່ງ ມັນຫຍັງ ມັນຄືເປັນອັນນັ້ນວະ ໃຜໄປປະການຕອນກາງຄືນ ເຮົາກໍເຍີ້ງໄຟສາຍເບິ່ງ ຄືບໍ່ເຫັນວະ ເອົາໄຟສາຍລົງ ເຫັນ ເຍີ້ງໄຟສາຍໃສ່ ບໍ່ເຫັນ ເອົາແຫຼະ ເອີ້ນບັກຫຳອອກມາເບິ່ງ. ໃຫຍ່ບໍ່? ບໍ່ ນ້ອຍ ໆ. ສ່ຳໃນຫິ່ງຫອຍບໍ່? ກະໃຫຍ່ເຕີບ ຢູ່ໃກ້ໆ ໄປໄກໆ ກະນ້ອຍລົງ ນ້ອຍລົງ ນ້ອຍລົງ ນ້ອຍລົງ. ລາວເລີຍເອົາມາເບິ່ງເຂົາຢູ່ຫ້ອງເອິງລະ. ຫຶ? ໂຄດໄວເລີຍ ເອີ້ນມາຫຳ ຫຳ ຫຳ ມາເບິ່ງນຳແມ່ ຫຳ ແມ່ນຫຍັງອັນນີ້ນະ ປິ່ນມາອີກບາດນີ້ ຮອດພຸ້ນເລີຍ ເອົ້າ ຄືໄວ ໄປພຸ້ນເລີຍ. ແລ້ວກໍຄາວໜຶ່ງເຂົາແລ່ນອອກມາກໍ ຮອດນາເອິງເລີຍ. ອະໄລຫາວະ ແປກໆແລ້ວເດ້ວະ ພາກັນແລ່ນເຂົ້າລະບາດນີ້. ແຕ່ວ່າຄືບໍ່ຖ່າຍຄລິບວະ ເຮົາຢາກເຫັນ ບໍ່ໄດ້ເຫັນ. ຍັງບໍ່ເຄີຍເຫັນເນາະ ເຮົາກໍເບິ່ງຢູ່ແລ້ວວະ. ບໍ່ ຕອນຖ່າຍຄລິບຕິເນາະ ຊູມໃຫ້ເບິ່ງ ເຫັນຮອດໜ້າເລີຍ. ເອີ ເປັນຕາຢ້ານເນາະ ຄືວ່າເຂົາວ່າເຫັນຕະຫຼອດເດ້ບ້ານ. ໂດຍ. ໂດຍ ເຫັນໃນກົກໂພນ. ນີ້ເດ້ ເຫັນຕະຫຼອດຢູ່ນີ້. ໂດຍ. ໂດຍ. ຈັກເພິ່ນມາຫຍັງຢູ່. ຈັກ. ມາກິນແມງແຄງຈັກ ແມງແຄງ. ເອີ ມີລູກນ້ອຍເດ້. ຫຶ? ເອີ້ນໄອ້ແຕງເດ້. ມີລູກນ້ອຍຫັ້ນເດ້. ລາວສາກໍເກີດລູກຢູ່. ບໍ່ ລາວເກີດຕອນເດາະ. ເອີ ເກີດໄດ້ເດືອນໜຶ່ງ 3-4 ເດືອນ. ລາວເກີດລູກ ລູກນ້ອຍ. ມັນກໍມາອີກ ແມ່ນມາຈອບມາລອຍບໍ ເປັນຕາຢ້ານ. ເຈົ້າເອີ້ນໃສ່ກັນແລ້ວມັນໄປພຸ້ນເນາະ. ໂດຍ. ມັນຢ້ານຕິ ມັນຈຶ່ງປົບ. ຈັກ ມັນໄດ້ຍິນສຽງເຮົາຮ້ອງຫຳບໍ? ຢູ່ເຮົາບໍ່ຮູ້ ເຮົາກໍຮ້ອງແລ້ວກະ ຫຳຍ່າງອອກມາແນມໜ້າ ພັດຮ້ອງຊື່ໝູ່ລະວະ. ນີ້ລະຟ້າຮ້ອງແມ່ນເດ້ ດີເຕີບລະ. ຮ້ອງແມ່ນນຳໄປ. ບໍ່ ຮ້ອງແມ່ນຢ້ານ. ເວົ້າໃຫ້ນ້າບ່າວຢ້ານແລ້ວບັດນີ້. ລະແວງ. ທີ່ເຂົາໃຫ້ນ້າບ່າວທ່ຽວຕະຫຼອດເລີຍ ທ່ຽວໄປຊື້ໄກ່ເດ້. ມື້ຄືນນີ້ ລົງມາຊັກເສີຕອນ 11 ໂມງ ຢູ່ຫ້ອງນ້ຳນີ້ແຫຼະ. ເອີ ອີຊັກເສີຍາວ ຍ້ອງເສີໄປຍ້ອງເສີມາພັດ ນ້ຳມັນຄືເປັນສີແດງວະ. ແລ້ວກໍເສີຕົວສີແດງ ແນມໄປແນມ ແນມຊ້າຍແນມຂວາ ແລ້ວປິດປະຕູຫ້ອງນ້ຳຊະບໍ ຄິດໃນໃຈເດ້. ເສີຕົວເອງເປັນສີແດງກໍ ເອີນະ ເສື້ອສີແດງ ມັນກໍສີແດງ. ເຮົາກໍຍັງ ໂອ້ ຢຸດຊັກ ຊັກຮອບສອງອະ ເອົ້າ ຍັງເປັນສີແດງຢູ່. ຍ້ອງໄປຍ້ອງມາ ແດງຂຶ້ນແດງຂຶ້ນ ເທາະນ້ຳຖິ້ມ ໃສ່ນ້ຳຢາປະມານໜຶ່ງ ໄປຊັກ ໄປຕາກເລີຍ ບໍ່ໄດ້ໃສ່ຮອດແຟັບ. ເອີ ກຳລັງຊິຂຶ້ນເຮືອນ ຕາງະຂັ້ນໄດປະບາດນີ້. ສົມ ນັ່ງຄິດຂຶ້ນເຮືອນແນວໃດເດ້ບາດນີ້. ເປັນເຮົາຫຼັບແລ້ວບໍ່ຈັກບາດນັ້ນ. ຫຼັບແລ້ວ. ຫຼັບຕິ. ໝາກໍເຫົ່າ ລົມກໍພັດແຮງຂຶ້ນແຮງຂຶ້ນ. ເອົາວະ ປີນຊານກໍປີນວະ ປີນຂຶ້ນທາງຊານ. ແລ້ວກໍປີນ ຢ້ານຕິ. ຄືຢ້ານເລີຍ ທັງຢ້ານທັງຢາກໄຫ້ ບາດນີ້ຂຶ້ນເຮືອນບໍ່ໄດ້. ຢາກງາເອົາຂັ້ນໄດລົງມາ ກໍເຂົາຂຶ້ນສູງໂພດ ຢື້ບໍ່ເຖິງ. ມື້ນັ້ນພາໝູ່ໄປຫຼິ້ນເນາະ ມາປະໝູ່ ຂຶ້ນທາງກົກມະພ້າວນີ້ແຫຼະ ບຶບໆ ຂຶ້ນ. ມື້ນີ້ ຂຶ້ນນີ້ໄດ໋. ໂດຍ. ພາບັດມື້ນັ້ນນະ ພາໝູ່ໄປຫຼິ້ນ ພາໄປເຍືອປະເຂົາ. ເຫັນ ເຮົານະມາປະ ເຮົາຢ້ານເນາະ. ໄປນຳ ຕອນໄປກໍໄປນຳກັນວ່າ ຂາມາ ມາຄົນດຽວລາວເຮັດ ເຮົາກໍນັ່ງເບິ່ງ ເອົາເລີຍ ເຫັນແຕ່ລາວມາຜູ້ດຽວວ່າ. ໂຍ່ ເຮົາຊົນມາກໍບໍ່ມາເນາະ. ຢູ່ໃສ? ຢູ່ໜ້າບໍ່? ຮະ? ເຂົາມາ ໄປໄກ. ໄປຫຍັງດົງນາຄາມ? ຫຼິ້ນນຳໝູ່. ຍ່າງມາເລີຍ. ໄປກາງຄືນອີກໄດ໋ ຄືລາວເຫັນ. ເອີ ກົວນະ ມັນໜາວ ນອນແບບຍອດຕອນ 11 ໂມງ ຕອນ 10 ໂມງ 11 ໂມງ. ເອີ ກະຍ່າງມາເສີຍ ຍ່າງມາຜູ້ດຽວເລີຍ. ໂດຍ. 11 ໂມງກາງຄືນເລີຍ. ໂດຍ. ໂຍ່ ຕົວໃຜກໍບໍ່ມາເນາະ. ຮອດຍາມມັນຢາກມາແລ້ວວ່າ. ຍ່າງຕາມທາງມາເລີຍ. ລັດທົ່ງ ລັດທົ່ງນີ້. ໂດຍ. ໄປຊິຫາຫຍັງທາງເນາະ. ພໍດີເຈີຫຍັງຕາມທາງ. ເອີ ເຈີຫຍັງ ໄປໃສເນາະ ໂລດແຫຼະ. ໂອ້ຍ ຂົນລຸກ. ອີຫຼ້າມາແຕ່ໃສເນາະ? ເອົ້າ ເອີ ຂຶ້ນລົດ ຂຶ້ນລົດ. ມາຕາລິນຢູ່ຊັ້ນ. ຍ່າງມານຳກັນເນາະ ຍ່າງຮຽງຂ້າງ ແນມເບິ່ງຕີນ ບໍ່ເຫັນຕີນເວີຍ. ຕາຍແລ້ວ ລຸກອີກແລ້ວບັດນີ້ ຫຍັງວະ ກຶບ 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 ທາງຫຼັງ. ຢ້ານເນາະ ບໍ່ວ່າແຕ່ເຈົ້າ ຂ້ອຍແຮ່ງຢ້ານ ຂ້ອຍຢ້ານທີ່ສຸດໃດ໋. ເຮົາກໍຢ້ານຄືກັນ. ດອນຫໍ ດອນຫໍນະ ດອນຫໍ ແລ້ວກໍຄູນ້ອຍນີ້. ຜີປາສາ ເອີ ແຕ່ເກົ່ານະ ຕອນຂ້ອຍມາ ມາພໍດີຕອນເອົາກັນໃໝ່ໆເດ້ ພໍດີຂ້ອຍມາກາງຄືນປະມານ 10 ໂມງ ຂ້ອຍເຫັນເຕົ່າສອງໂຕມັນໄລ່ ໄລ່ເຈົ້ານະ? ບໍ່ ມັນຍ່າງຕັດໜ້າຂ້ອຍ ພໍດີສອງໂຕ ເຕົ່າໃຫຍ່ ມີຄົນເຫັນຫຼາຍຢູ່. ຂ້ອຍວ່າ ຂ້ອຍຈອດລົດລົງໄປເບິ່ງ ຂ້ອຍຍັງບໍ່ທັນຮູ້ໃດ໋ ມັນເປັນດອນຫໍ. ເຮົາກະຕີ ເຮົາກະເທົ່ານັ້ນແຫຼະ ເຮົາເນາະ ເຮົາວ່າຄູເຂົາຢູ່ ເຕົ່າໂຕບັກໃຫຍ່ນີ້. ໜ້າຫູເຮົາລຸກຈົນວ່າ ຄື ຜີນະບໍ່ຢ້ານປານໃດ ຢ້ານຄົນເພາະ ໂອ້ ຢ້ານຄົນນັ້ນແຫຼະ. ເອງບໍ່ຢ້ານປານໃດຜີ ເອງຢ້ານຄົນ. ຢ້ານຄົນ ລະວັງຄົນ. ເຕັງເຫັນຄົນ ເຕັງປິດໂຄມ ບຸປ່າຍ່າງອ້ອມໄປເລີຍ. ຢ້ານກໍຢ້ານເອງໄດ໋. ໂອ້ ພີ່ນ້ອງເອີຍ ເວົ້າພື້ນເລື່ອງຜີ ພີ່ນ້ອງ ນ້ອງໆເພິ່ນກໍໄດ້ ນ້ຳໝາກນາວແຕກຢູ່ຈວດໆ. ຖືວ່າປິດຈັອບແລ້ວເນາະ ຫ້ອງນ້ຳເຮົາໃຊ້ງານແລ້ວ ພີ່ນ້ອງເອີຍເນາະ. ນ້ອງໆເພິ່ນກໍດີໃຈຢູ່ ດີມົກດີໃຈຢູ່ ພີ່ນ້ອງເອີຍ. ມີແຕ່ວ່າມີຫຍັງກໍອະນາໄມນຳກັນແຫຼະ ໂດຍ ຮັກສາຄວາມສະອາດ ຫຍັງກໍ ພາກັນຖືເກີບເຂົ້າ ເຮົານະ ງ່າຍ ເຮົາຫາຍຫູລະ ເຮົາລ້າງຄູ່ມື້ເນາະ. ເອົ້າ ມັນ ເອງກໍຮູ້ເນາະ ເອງກໍຊັບເກີບເຂົ້າໄປແລ້ວ. ເກີບກໍປົດດ້ວຍກໍໄດ້. ເຮົາກໍ ອັນນີ້ເຮົາກໍຫົດເດ້ ເຮົາລ້າງໝົດ. ເອີ ຊັບເກີບ ຊິເປັນຫຍັງຢູ່ນີ້ນະ ບ່ອນຢຽບຢູ່ແລ້ວ ບ່ອນນັ້ນກະ ບ່ອນຢຽບຄືກັນ ບ່ອນຢຽບ ແຕ່ເຮົາປົດເກີບ ເພາະວ່າເຮົາທຳຄວາມສະອາດເດ້. ກະຄັກ ມັນລ່ວງໄປພຸ້ນຢູ່ດິ. ໂດຍ. ມັນກະສະອາດສະບາຍຢູ່. ເອົານ້ຳເຂົ້າແລ້ວເຮົາລ້າງ ນ້ຳຟ້າເຮົາລ້າງ. ແຕ່ລະວັງໄດ້ ຂ້ອຍຍ່າງໄດ້ນີ້ ພະລາດໄດ້ ແປ້ງເສັດເລີຍ. ມັນບໍ່ພະລາດ. ບໍ່ ບໍ່ພະລາດ. ພະລາດໄດ້ ບາງບາດ. ຂ້ອຍ ຂ້ອຍຍ່າງ ຢ້ານພະລາດກະບໍ່ຄາດຄິດໄດ໋ ທຶ້ມ ແປ້ວເລີຍ ຮຽບຮ້ອຍ ເປັນເທວະດາຕົວນ້ອຍ. ຖາມຫາໂຮງໝໍແລ້ວ ໂຮງພະຍາບານຢູ່ໃສ? ອ້າວ ໂອເຄ ພີ່ນ້ອງເອີຍເນາະ. ຫຼູຫຼາມາກ. ຫື? ແນມເບິ່ງນະເນາະ ກວ່າເຫີນຈະເວົ້າອີກ. ແນມຕະຫຼອດບໍ່? ໂດຍ ສ້າງວ່າ ຄ່ອຍມາ ມັນຄືຫຼູອີ່ຫຼີ. ຫ້ອງນ້ຳກັບບ່ອນນອນລະ ຫ້ອງນ້ຳກັບເຫີນ. ຕ່າງກັນແຮງເພາະວ່າ ຫ້ອງນ້ຳຫຼູກວ່າເນາະ. ໂດຍ ແນວຫັ້ນແຫຼະ ຫ້ອງນ້ຳໄປເທົ່າໂບກຄັກຢູ່. ກໍສ່ຳນີ້ແຫຼະ ສຸດຍອດ. ຫວານ. ໂອເຄ ເລີຍປະມານ ເອົາ ພໍ່ແມ່ພີ່ນ້ອງເອີຍເນາະ ຄລິບນີ້ບ່າວກຽວກໍອຳລາກ່ອນເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ຖືວ່າຮຽບຮ້ອຍ. ເອົາ ເສົາແຕກ. ເອົາ ພີ່ນ້ອງ ຄລິບນີ້ກໍອຳລາ ຈົບຄລິບກ່ອນ ພີ່ນ້ອງເອີຍເນາະ. ຂໍຢູ່ດີມີແຮງ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍໝົດສູ່ຜູ້ສູ່ຄົນ. ໂດຍ ບາຍບາຍ ສະບາຍດີເດີ. ບາຍບາຍ ສະບາຍດີ.